ລ້ຽງມາແຕ່ນ້ອຍບໍ່ສຳນຶກບຸນຄຸນ. ພໍ່ລ້ຽງນ້ອຍໃຈວ່າລູກສາວນີ້ລ້ຽງມາຕັ້ງແຕ່ນ້ອຍໆ ເວົ້າຫຍັງກໍບໍ່ໄດ້ ບອກຫຍັງກໍບໍ່ຟັງ ບອກບໍ່ໄດ້ ໃຊ້ບໍ່ຟັງເລີຍ ບອກວ່າເຮັດກໍແຮ່ງເຮັດປະຊົດ. ຄືຊ່ວງໄວລຸ້ນເນາະ ຊ່ວງໄວລຸ້ນ ຊ່ວງທີ່ແບບວ່າເວົ້າຫຍັງກໍຍາກ ຊິບໍ່ເຊື່ອຟັງ ເອົາແຕ່ໃຈເຈົ້າຂອງ ຈັ່ງຊັ້ນລະ ເປັນທຳມະດາຂອງເດັກໄວລຸ້ນ. ເຊິ່ງແມ່ກໍໜັກໃຈ ລູກນີ້ຊອບໄປທ່ຽວ ວ່າໄປຮຽນ ບາງຄັ້ງບາງທີກໍບໍ່ຮຽນ ໄປ ອອກຈາກບ້ານນີ້ ແຕ່ງຕົວໄປແຫຼະ ແຕ່ວ່າບໍ່ໄປໂຮງຮຽນ ໄປທາງອື່ນ. ໂອ້ຍ ບໍ່ຈົບແທ້ໆ ພໍ່ກໍໜັກໃຈ ໃນເມື່ອລູກມັນບໍ່ຟັງ ໄປ ລາງເທື່ອກໍຜູ້ຊາຍມາຮັບ ລາງເທື່ອກໍເຈົ້າຂອງໄປຫາເຂົາ ຈັ່ງຊີ້. ເດືອນໜຶ່ງຊິໄປດອກ ບໍ່ເຖິງຫ້າຫົກມື້ໄປໂຮງຮຽນ. ບາງຄັ້ງບາງທີກໍເຂົາກໍມາຫາຜູ້ປົກຄອງ. ເຈັບໃຈແຮງ ເຈັບໃຈແຮງຄືຜູ້ເປັນພໍ່. ລູກກໍບໍ່ແມ່ນລູກເຈົ້າຂອງ ຄືຍາກແຮງແທ້ນໍ. ລູກກໍບໍ່ແມ່ນລູກເຈົ້າຂອງ ລ້ຽງກໍລ້ຽງມານ້ອຍໆ ແຕ່ນ້ອຍໆພຸ້ນ ມັນຄືບໍ່ເຊື່ອຟັງແດ່. ຂະໜາດແມ່ກໍຍັງບໍ່ເຊື່ອ ພໍ່ຊິເຊື່ອຈັ່ງໃດ ຈັ່ງຊີ້ເນາະ. ເພາະວ່າເຈົ້າຂອງບໍ່ແມ່ນພໍ່ແທ້ໆ ຈັ່ງຊີ້ນະ. ພໍ່ກໍເລີຍແບບເກີດຄວາມແບບຄຽດ ໂມໂຫ. ເບິ່ງມັນຄືແຣດແທ້ ເບິ່ງມັນເປັນຈັ່ງໃດ ມັນຄືມັກແທ້ ຈັ່ງຊີ້ນະ. ເຕັ້ນນຳຜູ້ນັ້ນ ແລ້ວກໍແລ່ນໄປນຳຜູ້ນີ້ ຈັ່ງຊີ້ເລີຍ. ພໍ່ກໍວ່າມັນຄືມັກແທ້ ຊິສັ່ງສອນມັນກໍໜ້າ ຈັ່ງຊີ້ນະ ວ່າມັນເປັນຫຍັງລູກ ມັນຄືເປັນແບບນີ້. ແລ້ວຄືແບບວ່າ ດ້ວຍຄວາມທີ່ວ່າໂມໂຫເນາະ ຄວາມໂມໂຫ ແລ້ວກະຈັ່ງໃດອະ ມັນແບບວ່າເກັບກົດ ເຂົາບໍ່ເຊື່ອຟັງຫຼາຍ ກໍເລີຍຕັດສິນໃຈ ວັນທີ່ເມຍບໍ່ຢູ່ ຕັດສິນໃຈປຸກປ້ຳເອົາ ປ້ຳລູກສາວເນາະ ແບບວ່າ ຄືແບບວ່າຊິເຮັດເພື່ອສັ່ງສອນຈັ່ງຊີ້ນະ ໃຫ້ມັນເຊື່ອຟັງຈັ່ງຊີ້. ແລ້ວກໍສຳເລັດ ເພາະວ່າເມຍບໍ່ຢູ່ ເມຍອອກໄປຂ້າງນອກ ສຳເລັດ. ແລ້ວທີນີ້ລູກກະງຽບໄປ ຄັ້ງແລກຜ່ານໄປ ຄັ້ງແລກຈົບໄປ. ຄັ້ງສອງຈັ່ງຊັ້ນ ຄັ້ງສອງກໍມີມາ ຄັ້ງສາມກໍມາເລື້ອຍ. ໃນເມື່ອມັນມີຄັ້ງແລກ ກໍມີຄັ້ງສອງ ຄັ້ງສາມ. ເຈ້ກໍຄິດວ່າແມ່ນລູກນັ້ນມັນຈະເຊື່ອຟັງ ມັນຊິດີຂຶ້ນ ມັນຊິຢ້ານບໍ່ ອີ່ຫຍັງຈັ່ງຊີ້ນະ ໃນຄວາມຄິດຂອງພໍ່ ມັນກໍບໍ່ເປັນຈັ່ງຊັ້ນ. ມັນກາຍເປັນວ່າລູກມັກຊະແລ້ວ ລູກຖືກໃຈຈັ່ງຊີ້ແໝ ລູກຖືກໃຈ ລູກມັກ. ເທີຊິເປັນຄົນບໍ່ຢ້ານຜູ້ຊາຍເລີຍ ເພາະປົກກະຕິເນຍ ພວກກໍຊິໄປກັບຄົນນັ້ນຄົນນີ້ຢູ່ແລ້ວ ກັບຜູ້ຊາຍນະ. ແລ້ວທີນີ້ພໍມາເຈີເລື່ອງແບບນີ້ເນາະ ມັນກໍຍິ່ງໃຈແຕກບໍ. ຄັນຊິມອງວ່າເປັນເລື່ອງໃຈແຕກກໍແມ່ນ. ແລ້ວກໍເປັນການແບບວ່າຊອບແບບວ່າໃນເລື່ອງແບບນີ້ ຊອບໃນເລື່ອງແບບນີ້. ຄືກໍກາຍເປັນແບບວ່າເຕັມໃຈໃນທຸກຄັ້ງມາ ໃນທຸກຄັ້ງມາເລື້ອຍໆ. ແມ່ກໍບໍ່ຮູ້ ແມ່ກໍບໍ່ຮູ້ວ່າມັນເກີດອີ່ຫຍັງຂຶ້ນໃນບ້ານຈັ່ງຊີ້ເນາະ. ກໍເຫັນວ່າຜົວນີ້ບົ່ນໜ້ອຍລົງ ເຊົາຈົ່ມເຊົາເວົ້າໃຫ້ລູກຈັ່ງຊີ້ນະ. ກໍດີໄປ ຈັ່ງໃດຈັ່ງໃດ ຖ້າມັນຊິດີນີ້ບໍ ມັນດີມານານແລ້ວ. ແມ່ກໍວ່າ ຖ້າມັນຊິດີ ມັນກໍດີມານານແລ້ວລະ. ລາວຊິເມື່ອຍແລ້ວລະໄປ ລາວຊິເມື່ອຍຈົ່ມເມື່ອຍຫຍັງ. ຜົວນີ້ກໍຖາມວ່າ ເອົ້າ ຊ່ວງນີ້ເຫັນເຈົ້າງຽບໆເນາະ ຊ່ວງເຈົ້າບໍ່ຈົ່ມ ກໍດີແລ້ວລະ ປ່ອຍວາງ ຖ້າມັນຊິດີມັນກໍດີແຫຼະລູກນະ. ມັນຊິເຮັດຫຍັງກໍໃຫ້ມັນເຮັດໄປ ຖ້າລ້ຽງແຕ່ຫຼານຫັ້ນລະ ແມ່ວ່າ. ຜົວກໍນັ່ງງຽບໆເນາະ ກໍບອກແຄ່ວ່າ ປ່ອຍໃຫ້ມັນເປັນອິດສະຫຼະໄປ ເພາະວ່າຄັນມັນມີລູກມີຫຼານມາກໍຈັ່ງລ້ຽງ ຮັບເອົາ. ກໍບອກມັນ ຢ້ຳມັນຕິ ໃຫ້ມັນດູແລເຈົ້າຂອງ ຢ່າໃຫ້ມັນມີພາລະ. ຖ້າຫຼິ້ນຕ້ອງຫຼິ້ນໃຫ້ເປັນ ພໍ່ກໍເວົ້າແບບນີ້ເນາະ. ຖ້າບອກມັນວ່າຖ້າຫຼິ້ນກໍໃຫ້ຫຼິ້ນໃຫ້ເປັນ ຢ່າໃຫ້ມີພາລະມາເຖິງພໍ່ເຖິງແມ່ເດັດຂາດ. ພໍ່ກໍເວົ້າແບບນີ້ ກໍຕ່າງຝ່າຍຕ່າງງຽບໄປ ຕ່າງຝ່າຍຕ່າງງຽບໄປ. ແລ້ວຫຼັງໆເດ້ ລູກສາວນັ້ນວ່າຖືກໜຸ່ມນະຫັກອົກ ບໍ່ໄປໂຮງຮຽນແລ້ວ ຖືກຜູ້ບ່າວຖິ້ມ ວ່າຜູ້ບ່າວນີ້ໄປມີຄົນໃໝ່ ຢູ່ເສົ້າໆໝອງໆ ຂ້ອຍຢູ່ບ້ານ ຢູ່ຕິດບ້ານ ຫາບໍ່ສົນໃຈຫຍັງດອກ. ບໍ່ຄິດວ່າຊິເຮັດຫຍັງຊ່ວຍເຫຼືອໃນຄອບຄົວ, ນາງກໍຢູ່ພາສານາງ. ແມ່ກໍຍິ່ງໜັກໃຈວ່າ ໂອ້ຍ ເຫັນເພິ່ນເສົ້າເພິ່ນໝອງເນາະ ວ່າຄົນອົກຫັກຈັ່ງຊີ້ນະ. ກໍຢູ່ຕິດບ້ານ ຢູ່ຕິດບ້ານກໍເຂົ້າທາງພໍດີ ຢູ່ຕິດບ້ານກໍເຂົ້າທາງ ເພາະວ່າກໍໄດ້ຢູ່ກັບພໍ່ມາກຂຶ້ນເນາະ ຫຼືນາງຮູ້ສຶກປ່ຽນໃຈ ຫຼືບໍ່ຢາກໄປຫາຄົນໃໝ່ແລ້ວ ຫຼືມີຄົນຖືກໃຈຢູ່ບ້ານບໍ່ ຈັ່ງຊີ້ເນາະ ປະເດັນນະ. ແມ່ກໍເຫັນວ່າລູກນີ້ງຽບ ດູງຽບໄປນະ ແມ່ນີ້ເຫັນວ່າລູກນີ້ງຽບໄປ ດູບໍ່ລະລິກລະລີຄືເມື່ອກ່ອນຈັ່ງຊີ້ນະ. ກະສົງໄສວ່າມັນຈະອົກຫັກຈິງໆ ແມ່ກໍເຊື່ອວ່າມັນອົກຫັກຈິງໆ ມັນກໍເປັນສ່ວນໜ້ອຍ ເພາະວ່າສັງເກດແລ້ວ ແມ່ກໍສັງເກດ ບາງເທື່ອມັນກໍຄືຈັ່ງບໍ່ແຄຜູ້ຊາຍນະ ມັນກໍໄປຫາຫຼາຍໆຄົນ ມາກໜ້າຫຼາຍຕາ ບໍ່ຊ້ຳໜ້າ ມັນພາໄປພາມາຈັ່ງຊີ້ນະ ໄປນຳກັນ. ແຕ່ກໍບໍ່ຢາກເວົ້າຫຍັງມາກມາຍ ມັນຢູ່ໃຫ້ມັນຢູ່ ມັນດີແລ້ວ ຢູ່ບ້ານມັນດີແລ້ວຈັ່ງຊີ້ນະ ຄວາມຮູ້ສຶກແມ່ ມັນດີແລ້ວແຫຼະ ໃຫ້ມັນຢູ່ບ້ານ. ແຕ່ວ່າຄືມັນກໍດີອະ ມັນຢູ່ບ້ານ ແຕ່ວ່າ ແຕ່ເລື່ອງພາຍໃນເນາະ ເລື່ອງພາຍໃນມັນແບບວ່າຈັ່ງໃດລະ ມັນໂຈ່ງແຈ້ງ ແລ້ວກໍມາກຂຶ້ນເລື້ອຍໆ ມັນເລີ່ມຈະໂຈ່ງແຈ້ງ ເລີ່ມຈະຊັດເຈນມາກຂຶ້ນເລື້ອຍໆ. ສ່ວນໜຶ່ງເດ້ ອັນສິ່ງທີ່ແບບວ່າ ສິ່ງທີ່ໜ່ຽວລັງຈິດໃຈເທີນີ້ ກໍໜ້າຈະເປັນຄົນທີ່ບ້ານມາກກວ່າ ຄົນທີ່ບ້ານມາກກວ່າ ເທີບໍ່ຕ້ອງວິ່ງຫາ ເພາະວ່າເທີໄປແລ້ວມັນເມື່ອຍ ເທີເປັນມານານເນາະ ເປັນມານານແລ້ວມັນຮູ້ສຶກເມື່ອຍ ເລີຍບໍ່ຕ້ອງວິ່ງຫາຈັ່ງຊີ້ນະ. ບາງຄົນຢູ່ໃນບ້ານ ມັນແບບວ່າ ມັນດູຖືກໃຈກວ່າ ອາດຈະເປັນສ່ວນນັ້ນ. ແລ້ວທີນີ້ກໍຢູ່ຕິດບ້ານເລື້ອຍມາ ຈົນວັນໜຶ່ງ ແມ່ກໍເຫັນວ່າລູກທ່າທາງແປກໆ ດູແບບຊີດໆຊຽວໆ ດູເມື່ອຍງ່າຍ ມີແຕ່ນອນ ເຂົ້ານ້ຳບໍ່ກິນ ເປັນອຶກໆອັກໆ. ແມ່ກໍເລີ່ມບໍ່ສະບາຍໃຈວ່າ ອ້າວ ເປັນຈັ່ງໃດລະ ພັກນີ້ບໍ່ຄ່ອຍອອກໄປໃສ ຄືອາການບໍ່ດີ ຄືດູບໍ່ສົດໃສແທ້ ອາການບໍ່ດີ ໄປຫາໝໍບໍ່? ແມ່ກໍຖາມວ່າ ໄປຫາບໍ່ລູກ? ຫຼືວ່າໄຂ້ບໍ່ສະບາຍແນວໃດຈັ່ງຊີ້. ລູກກໍງຽບບໍ່ປາກ ແລ້ວກໍສ່າຍຫົວວ່າບໍ່ໄປ ບໍ່ໄປ ຢູ່ນີ້ແຫຼະ ບໍ່ໄດ້ເປັນອີ່ຫຍັງມາກມາຍ. ແລ້ວແມ່ກໍພະຍາຍາມຊວນເນາະ ຊວນແລ້ວຊວນອີກ ຖືກກັບວັນໜຶ່ງ ນາງນະປວດທ້ອງ ນາງກໍປວດທ້ອງວ່າປວດຈຸກໆ ບໍ່ຈຸກໆ ເຈັບໆ ຈັ່ງໃດຈັ່ງໃດນະ ກໍຕົກໃຈ ຢ້ານວ່າເຈົ້າຂອງຊິເປັນອີ່ຫຍັງໄປຈັ່ງຊີ້ ກໍໄດ້ຊວນແມ່ໄປຫາໝໍ ຊວນແມ່ໄປຫາໝໍ ໄປກໍໄປ ເພາະແມ່ເອງກໍຢາກໃຫ້ລູກໄປມານານແລ້ວ ຊວນແລ້ວຊວນອີກກໍບໍ່ຍອມໄປຈັ່ງຊີ້ນະ ກໍຕົກລົງໄປ ໄປຕວດ ໄປຕວດ ໝໍກໍຕວດລະອຽດ ມັນກໍບໍ່ມີໂລກຫຍັງເດລະ ໝໍກໍວ່າ ບໍ່ມີໂລກອີ່ຫຍັງແຊກຊ້ອນເດີ ໝໍກໍບອກແມ່ນະວ່າ ບໍ່ມີໂລກອີ່ຫຍັງແຊກຊ້ອນ ມີແຕ່ແນວດຽວ ອາການດຽວເດີ ຄືເພິ່ນແພ້ທ້ອງ ນ້ອງເພິ່ນຕັ້ງທ້ອງ ຄົນທ້ອງກໍຈັ່ງຊີ້ແຫຼະ ມັນກໍຊິເມື່ອຍງ່າຍ ເອົາຢາໄປກິນບຳລຸງຄັນກໍເຊົາດອກ ແຕ່ວ່າໂລກອື່ນໝໍຕວດຊັດເຈນແລ້ວ ເຊັກແລ້ວ ບໍ່ມີຫຍັງ ໝໍວ່າ. ອ້າວ ແມ່ກໍແນມໜ້າລູກ ແລ້ວກໍອຶ້ງໄປຊົ່ວຂະນະວ່າ ເອົ້າ ທ້ອງໄດ້ຈັ່ງໃດນໍ ທ້ອງກັບໃຜນໍ ບາດນີ້ ນຳຫາພໍ່ບໍ່ນໍ ມັນຄືຫຼາຍແທ້ ແມ່ກໍຄິດໃນໃຈ ກໍໄດ້ຢາກັບມາບ້ານ ໄດ້ຢາກັບມາບ້ານ ແມ່ກໍຖາມວ່າ ເອົາຈັ່ງໃດດີ ພໍຊິຈຳໄດ້ບໍ່ ພໍຊິຮູ້ບໍ່ວ່າໃຜເປັນໃຜ ກໍຮູ້ເນາະວ່າລູກເຈົ້າຂອງເປັນຫຍັງ ເປັນຈັ່ງໃດຈັ່ງຊີ້ນະ ພໍຊິຮູ້ບໍ່ວ່າໃຜເປັນໃຜ ພໍຊິຈັບທາງໄດ້ບໍ່ ເພາະວ່າລູກບໍ່ອອກໄປຂ້າງນອກເປັນເດືອນໆແລ້ວເດ ເປັນເດືອນໆແລ້ວ ກໍເຫັນວ່າເພິ່ນບໍ່ໄປໃສ ກ່ອນຊິນັ້ນກໍຖາມວ່າ ອົກຫັກ ຜູ້ບ່າວຖິ້ມ ກໍເລີຍຢາກຢູ່ບ້ານ ມັນນານມາແລ້ວຈັ່ງຊີ້ນະ ລ່າສຸດຄືໃຜຈັ່ງຊີ້ ຄົນທີ່ຄົບ ແມ່ກໍພະຍາຍາມຖາມ ມັນຕ້ອງມີຄົນຮັບຜິດຊອບເດ ໂຕຊິກົ້ມໜ້າຮັບກຳຄົນດຽວບໍ່ໄດ້ ໂຕຈະຕ້ອງມີຄົນຮັບຜິດຊອບ ໃນເມື່ອມັນເກີດຂຶ້ນແລ້ວ ຕ້ອງມີຄົນຮັບຜິດຊອບ ມັນຕ້ອງມີຄົນຊ່ວຍກັນດູແລ ກໍຕ້ອງເອົາເຂົາມາຮັບຜິດຊອບ ຄົນລ່າສຸດເປັນໃຜຈັ່ງຊີ້ນະ ຄົນທີ່ຖິ້ມໄປຈັ່ງຊີ້ ລູກກໍສ່າຍຫົວວ່າຈຳບໍ່ໄດ້ ລູກກໍສ່າຍຫົວວ່າຈຳບໍ່ໄດ້ ເພາະວ່າລູກກໍບໍ່ໄດ້ອອກໄປຈາກບ້ານນານແລ້ວ ແມ່ກໍເຫັນ ຖືກ ອອກຈາກບ້ານໄປນານແລ້ວບໍ່ເຫັນ ແຕ່ວ່າມັນກໍສາມາດທີ່ຈະເກີດຂຶ້ນໄດ້ ຖ້າໂຕຍັງໄປມົວກັບຜູ້ຊາຍກ່ອນໜ້ານີ້ ກ່ອນທີ່ໂຕຈະອອກໄປນີ້ ຄົນໃດທີ່ເປັນຄົນລ່າສຸດ ຕ້ອງເປັນຄົນນັ້ນ ແມ່ກໍວ່າມັນຕ້ອງເປັນຄົນນັ້ນ ໂຕຊິເວົ້າແບບນີ້ບໍ່ໄດ້ເດ້ ຖານະເຮົາບໍ່ໄດ້ແບບຖານະດີ ແຕ່ໂຕທ້ອງມານີ້ມັນເປັນພາລະເດ້ ມັນຕ້ອງມີຄົນຊ່ວຍດູແລ ຊິມາຖິ້ມພາລະໃຫ້ພໍ່ແມ່ບໍ່ໄດ້ເດ້ ລ້ຽງໂຕໃຫຍ່ມາແລ້ວ ຍັງຊິມາລ້ຽງລູກໂຕອີກບໍ່ໄດ້ ຕ້ອງເອົາຜູ້ຊາຍຄົນນັ້ນມາຮັບຜິດຊອບໃຫ້ໄດ້ ວ່າຊັ້ນ ບໍ່ຈົບ ແມ່ວ່າບໍ່ຍອມ ບໍ່ຍອມ. ບາດນີ້ລູກກໍພະຍາຍາມບ່ຽງເບນ ພະຍາຍາມບ່ຽງເບນວ່າລູກກໍຈຳບໍ່ໄດ້ ມັນຫຼາຍຄົນ ກໍຈິງຢູ່ ແມ່ເຫັນວ່າມັນຫຼາຍຄົນ ແລ້ວທີນີ້ຄືຈົນມຸມ ລູກນີ້ຍອມແພ້ຈົນມຸມ ແມ່ພະຍາຍາມຂັດຂັນວ່າ ປ່ອຍໄປບໍ່ໄດ້ ແມ່ບໍ່ຍອມ ຈະຕ້ອງເອົາເລື່ອງຜູ້ຊາຍຄົນນັ້ນ ຈະຕ້ອງເອົາມາຮັບຜິດຊອບໃຫ້ໄດ້ ຖ້າມັນບໍ່ຮັບຜິດຊອບ ຕ້ອງແຈ້ງຄວາມ ເອົາເລື່ອງມັນໃຫ້ໄດ້ ຕ້ອງມີໄດ້ສັກທາງໜຶ່ງ ແມ່ວ່າ ຄືແບບລູກກະເນາະ ຄືລູກກໍຍອມຮັບວ່າ ແມ່ບໍ່ຕ້ອງເຊົາຊີລູກໄດ້ບໍ່? ມັນບໍ່ມີໃຜຊິຈະມາຮັບຜິດຊອບດອກ ມັນບໍ່ມີໃຜຊິມາຮັບຜິດຊອບ ລູກຮູ້ດີ ມັນກໍບອກແບບນີ້ເນາະ ລູກວ່າ ລູກຮູ້ດີນະແມ່ ເຊົາເວົ້າເຖິງເລື່ອງນີ້ຊະ ລູກຊິລ້ຽງເອງ ລູກຊິບໍ່ໃຫ້ເດືອດຮ້ອນເຖິງແມ່ດອກ. ລູກກໍພະຍາຍາມແບບນີ້ເນາະ ກໍເຫັນລູກໜ້າເສົ້າໆ ແຕ່ແມ່ກໍຍັງບໍ່ຍອມ ສຸດທ້າຍລູກຈົນມຸມ ລູກກໍຍອມຮັບວ່າ ບໍ່ມີໃຜ ບໍ່ແມ່ນຄົນອື່ນ ຄົນໃນບ້ານນີ້ແຫຼະ ແມ່ກໍໜ້າຈະຮູ້ດີວ່າໃຜຄືຄົນໃນບ້ານ ມັນມີແຄ່ຄົນດຽວ ລູກກໍວ່າແບບນີ້ເນາະ ແລ້ວລູກກໍເດີນໜີ ແມ່ກໍງົງ ແລ້ວກໍອຶ້ງແນມໜ້າຜົວ ມັນມີແຕ່ຄົນດຽວ ກໍມີແຕ່ຜົວນີ້ແຫຼະ. ຄືຫຼັງຈາກທີ່ເກີດເລື່ອງ ຫຼັງຈາກທີ່ເກີດເລື່ອງຄັ້ງນັ້ນກັບພໍ່ເນາະ ລູກກໍເລີ່ມຈະຫ່າງຄົນອື່ນ ຜູ້ຊາຍຄົນອື່ນ ແລ້ວກໍໄປກໍຈິງ ແຕ່ວ່າບໍ່ເຄີຍມີອີ່ຫຍັງກັບເຂົາ ຄວາມສຳພັນບໍ່ເກີນແຄ່ວ່າໄປທ່ຽວໄປເລາະ ແຕ່ບໍ່ເຄີຍມີອີ່ຫຍັງກັນເລີຍ. ຄືຊ່ວງເວລານັ້ນກໍຈະມີແຄ່ພໍ່ເທົ່ານັ້ນ ຈັ່ງຊີ້ເນາະ ມັນກໍຊັດເຈນ ສຳລັບເຈົ້າໂຕເຂົາຮູ້ວ່າມັນຊັດເຈນວ່າໃຜຈັ່ງຊີ້ນະ ຫຼ້າສຸດ ແລ້ວກໍພໍໄປຄົບກັບຄົນນັ້ນກໍດູແບບມັນບໍ່ໂອເຄ ຢູ່ແລ້ວກໍບໍ່ເຫັນຊິມີຄວາມສຸກ ຢູ່ແລ້ວກໍໄຮ້ສາລະໄປວັນໆ ນາງກໍເລີຍເລີກທີ່ຈະອອກໄປຂ້າງນອກຫາຄົນອື່ນ ນາງກໍບອກແມ່ເຂົາອ້າງວ່າ ຖືກຜູ້ບ່າວຖິ້ມ ຢາກຢູ່ງຽບໆ ຢາກຢູ່ຄົນດຽວ ຢາກເກັບໂຕໄປ ໃຫ້ມັນຫາຍຊ້ຳ ຫາຍຊ້ຳໃຈ ຫາຍເສຍໃຈກ່ອນ ຈັ່ງຊິອອກເລາະ. ຜົນສຸດທ້າຍມັນບໍ່ແມ່ນແບບນັ້ນ ຄືວ່ານາງເຈີຄົນທີ່ໃຊ່ ທີ່ເພິ່ງພໍໃຈແລ້ວ ນາງກໍເລີຍຢາກຊິຢຸດ ເບື່ອກັບຄົນອື່ນໆ ບໍ່ຢາກໄປຫຍຸ້ງກ່ຽວ ກໍເລີຍຢາກຢູ່ບ້ານແຄ່ນັ້ນເອງ. ແລ້ວພໍແມ່ມາຮູ້ທີຫຼັງເນາະ ກໍແບບວ່າຊິເຮັດຈັ່ງໃດດີ ຜົວກະຮັກ ລູກກະຮັກ ຊິເຮັດຈັ່ງໃດດີ ມັນເກີດເລື່ອງແບບນີ້ຂຶ້ນ ຖ້າໄລ່ຜົວໜີຕາຍແຍ່ແນ່ເລີຍ ເຈົ້າຂອງຊິມາຮັບຜິດຊອບລ້ຽງດູລູກ ແລ້ວກະຫຼານພ້ອມ ເອົາໂສ້ລ່າມໄວ້ນີ້ແຫຼະ ລ່າມຜູກຄໍໄວ້ນີ້ແຫຼະ ລ່າມໄວ້ນີ້ນຳກັນ ເມຍວ່າ ມາຢູ່ນຳກັນນີ້ຊະ ມັນຄືຍາກແທ້ ມັນເປັນແນວໃດ ຊິຍອມເຈັບຍອມອາຍ ແຕ່ຊິບໍ່ຍອມລຳບາກຄົນດຽວ ເມຍວ່າ ຍອມເຈັບຍອມອາຍ ແຕ່ຊິບໍ່ໃຫ້ມັນໄປສະບາຍແນ່ນອນ ຊິບໍ່ໃຫ້ຜົວໄປສະບາຍແນ່ນອນ ຊິບໍ່ຍອມລຳບາກຕາກຕຳຄົນດຽວ ລ້ຽງຄົນທັງຄົນມັນບໍ່ແມ່ນເລື່ອງງ່າຍ ເພາະວ່າຈັ່ງໃດຈັ່ງໃດ ເດັກເນີ້ຍ ເຂົາບໍ່ຮູ້ເລື່ອງ ຈະຕ້ອງໃຫ້ເຂົາໄດ້ລືມຕາດູໂລກ ເພາະວ່າເຂົາມີຄວາມຜິດ ຈັ່ງໃດຈັ່ງໃດກໍຕ້ອງດຶງຕ້ອງຈອງໃຫ້ມັນຮັບຜິດຊອບນຳກັນ ຊະຕາກຳນີ້ ມັນຕ້ອງຊ່ວຍຮັບຜິດຊອບ ຖ້າມັນໄດ້ອອກໄປຈາກຄອບຄົວ ຄືເຂົາກໍຈະເປັນອິດສະຫຼະ ເຂົາກໍຈະໄປສະບາຍ ຕົວເອງຈະມາຮັບຜິດຊອບເຮັດຫຍັງ ເມຍຕັດສິນໃຈເດັດຂາດ ບໍ່ຕ້ອງໃຫ້ໃຜອອກໄປໃສທັງນັ້ນ ຈຸ້ມກັນຢູ່ນີ້ລະ ເມຍວ່າ ຈຸ້ມກັນຢູ່ນີ້ລະ ບໍ່ຕ້ອງໄປດອກສູ ບໍ່ຕ້ອງໄປໃສ ມຶງສ້າງຂຶ້ນມາ ມຶງຕ້ອງຮັບຜິດຊອບ ຮັບຜິດຊອບໃຫ້ໄດ້ ຕ້ອງລ້ຽງໃຫ້ມັນໃຫຍ່ ສັກສີກູບໍ່ເອົາແລ້ວ ສັກສີກູບໍ່ເອົາແລ້ວ ໃຫ້ມັນມົ້ວມັນສຸມກັນຢູ່ນີ້ລະ ແມ່ວ່າ ເວົ້າໃສ່ໜ້າຜົວເນາະ ຊີ້ໜ້າຊີ້ຕາເວົ້າໃສ່ໜ້າຜົວເລີຍວ່າ ມຶງຈະບໍ່ມີໂອກາດໄດ້ອອກໄປຂ້າງນອກແນ່ນອນ ຈັ່ງໃດມຶງຕ້ອງຮັບຜິດຊອບໃນສິ່ງທີ່ມຶງເຮັດ ແມ່ວ່າ ຈະຕ້ອງຊ່ວຍກັນ ທັງລູກທັງຜົວນະ ມຶງຕ້ອງຊ່ວຍກັນ ກູຈະບໍ່ຍອມລຳບາກຄົນດຽວແທ້ ວ່າຊັ້ນ ຢູ່ນຳກັນຕົງນີ້ແຫຼະ ບາງຄົນກໍປະນາມວ່າ ໂອ້ຍ ເປັນບ້າຊັ້ນ ມາຢູ່ນຳກັນ ເພາະແມ່ລູກຜົວຜູ້ດຽວກັນ ຢູ່ແຕ່ກີ້ລ້ຽງກັນມາຍັງລ້ຽງໄດ້ ຄືຈັ່ງລູກໃຫຍ່ແລ້ວ ໄປຍາກນຳມັນຫຍັງ ປະສາຄົນດຽວ ຫຼານຄົນດຽວ ກໍແມ່ມັນນັ້ນເດຫາລ້ຽງ ກໍເຈົ້າຂອງກໍເບິ່ງໄປ ໄລ່ມັນໜີແມ່ຜົວນີ້ ຄົນອື່ນກໍວ່າເນາະ ລາວວ່າບໍ່ເປັນບ້າເດີ ຊິໃຫ້ມັນໄປລອດ ໃຫ້ມັນລອດໄປຢູ່ຄົນດຽວບໍ່ໄດ້ ເປັນຈັ່ງໃດກໍຕ້ອງຈ່ອງມັນຢູ່ນີ້ ມັນຕ້ອງຮັບຜິດຊອບໃນສິ່ງທີ່ມັນເຮັດ ເມຍເດັດຂາດ ເມຍວ່າບໍ່ໃຫ້ໄປ ກໍຈຳເປັນຕ້ອງຢູ່ນຳກັນຈັ່ງຊີ້ ແຕ່ວ່າຜົວກໍບໍ່ໄດ້ໜັກອົກໜັກໃຈ ເພາະວ່າຜົວກໍຍິນດີຢູ່ແລ້ວແມ່ນບໍ່ລະ ຄົນໃຫຍ່ແລ້ວ ອາຍຸມາກແລ້ວແມ່ນບໍ່ ຕັດສິນໃຈເຮັດຫຍັງມັນກໍຕ້ອງຄິດແບບຖີ່ຖ້ວນແລ້ວແຫຼະ ຖ້າຄິດ ເວົ້າງ່າຍໆວ່າສິ່ງທີ່ມັນຈະເກີດຂຶ້ນມັນຕ້ອງຮັບໄດ້ ຕ້ອງເຕັມໃຈຮັບ ເຂົາຈັ່ງເຮັດຈັ່ງຊີ້ເນາະ ເຂົາຈັ່ງເຮັດ ເຂົາຈັ່ງທຳລົງ ທັງໆທີ່ລູກລ້ຽງກໍລ້ຽງມາຕັ້ງແຕ່ນ້ອຍຢູ່ ບໍ່ແມ່ນວ່າເຈົ້າຂອງ ລູກເຈົ້າຂອງກໍຈິງ ແຕ່ວ່າເຂົ້າມາມີບົດບາດໃນຄອບຄົວນີ້ ກໍຄືວ່າລູກກໍຍັງບໍ່ທັນໄດ້ໂຕ ບໍ່ທັນໄດ້ອີ່ຫຍັງມາກມາຍຈັ່ງຊີ້ເນາະ ມັນກໍຍັງເຮັດໄດ້ຈັ່ງຊີ້ນະ ກໍຍັງໃຈດຳເຮັດໄດ້ ແຕ່ວ່າກໍນັ້ນລະ ກໍບໍ່ທຸກຄົນດອກ ບໍ່ໄດ້ເໝົາລວມເດ້ ບໍ່ໄດ້ເໝົາລວມທຸກຄົນ ເລື່ອງນີ້ກໍສ້າງຂຶ້ນເພື່ອຄວາມບັນເທີງເດີພີ່ນ້ອງເດີ ບໍ່ໄດ້ເໝົາລວມວ່າຜູ້ນັ້ນບໍ່ດີ ພໍ່ລ້ຽງບໍ່ດີ ແມ່ລ້ຽງບໍ່ດີ ພໍ່ແມ່ບໍ່ດີ ຈັ່ງຊັ້ນຊີ້ ບໍ່ແມ່ນເດ້ ມັນກໍສ່ວນທີ່ດີເຂົາກໍຫຼາຍ ແຕ່ວ່າສ່ວນບໍ່ດີກໍມີ ກໍພູດເຖິງແຕ່ວ່າສ່ວນບໍ່ດີນັ້ນລະ ເພາະວ່າເປັນຫຍັງຄືແກ້ບັນຫາແບບນີ້ ໂອ້ ມີທາງແກ້ມາກມາຍເດ້ລະ ແມ່ນບໍ່? ຄືຄົນເຮົານະ ມັນມີຄວາມຄິດທີ່ຈະແກ້ບັນຫາແຕກຕ່າງກັນ ຄວາມຄິດຂອງຄົນເຮົານະ ຖ້າມັນຄິດດີໄດ້ເບິດນັ້ນ ບໍ່ມີເລື່ອງລາວທີ່ແຍ່ໆດອກ ອອກຂ່າວກໍແຕກຢູ່ສວດໆ ກໍເບິ່ງເອົາ. ສຳລັບຄົນທີ່ຄິດດີໄດ້ມັນກໍດີຫັ້ນລະ ຊີວິດເຂົາຈັ່ງຈະເລີນ. ຖ້າຄິດດີບໍ່ໄດ້ ຊີວິດມັນກໍບໍ່ຈະເລີນ ແມ້ກະທັ່ງຄຳເວົ້າ ຫຼືອີ່ຫຍັງກໍຕາມແຕ່ ຖ້າເວົ້າດີມັນກໍຈະເລີນ ຈະເລີນໃນສິ່ງທີ່ຄົນມອງເຮົາ ມອງດູດີ. ຖ້າເວົ້າບໍ່ດີ ຄົນເຂົາກໍມອງເຮົາຈັ່ງໃດອະ ຕົກຕ່ຳເນາະ. ບໍ່ຕ່າງກັນດອກ FC ນະຄະ. ເຈີກັນຄລິບໜ້າພີ່ນ້ອງ ເວົ້າໄປແລ້ວກໍຍາວ ຂ້ອຍຄືເວົ້າຍາວແທ້ລະ ຂ້ອຍຢາກໃຫ້ມັນຈົບແບບສົມບູນແບບ ຂ້ອຍຢາກໃຫ້ມັນຈົບແບບສົມບູນແບບ. ເຈີກັນຄລິບໜ້າ ຫວັງວ່າຄລິບນີ້ກໍຊິເປັນຄລິບທີ່ FC ຫຼາຍໆທ່ານຊອບເນາະ. ເຈີກັນຄລິບໜ້ານະຄະ. ຂອບຄຸນທຸກການຮັບຊົມ. ສະຫວັດດີຄ່ະ.